ພໍດີຊິມາແຈ້ງຍອດເພີ່ມບາດນີ້ເນາະ ນຳລຸງຈັນນີ້ມີຢູ່ 47 ລ້ານ ຫັກອອກຈາກຄ່າໄມ້ຄ່າຫຍັງເບິດແລ້ວ ພີ່ນ້ອງ ມີຢູ່ 47 ລ້ານກີບເນາະ ນຳທາງລຸງໜວດມີ 10 ລ້ານກີບ ພີ່ນ້ອງເນາະ ທາງວ່າເພິ່ງມີຢູ່ ໃຜແດ່ມາຊ່ອຍມື້ນີ້? ມີຫຼາຍ ມີຫຼາຍ ເມື່ອຍບໍ່? ພີ່ນ້ອງ. ດຽວອ້າຍຍັງໃຫ້ທາງໄປຊື້ແນວມາສູ່ກິນຢູ່ເດີ. ໂອ້ຍ ຄືບໍ່ບອກ. ຮະ? ກໍເມື່ອຍແຮງແລ້ວນີ້ເດ. ຈະແບກໄມ້ນີ້ກໍດີໃຈແຫຼະເນາະ ເມື່ອຍກໍຕ້ອງອົດທົນແຫຼະ ເພາະວ່າແຮງດີໃຈ. ໂດຍ. ເພິ່ນຄິດວ່າຂໍໃຫ້ແບບວ່າບໍ່ຕ້ອງເສຍແຮງຫັ້ນນະ ເສຍແຮງກໍແບກຊື່ໆ. ໂດຍ. ແຕ່ວ່າເລື່ອງເງິນນີ້ເຮົາບໍ່ໄດ້ເປັນຄົນຈ່າຍ. ໂດຍ. ເພິ່ນກໍເລີຍຄິດວ່າຊິມັນເມື່ອຍໄດ້ອີຫຍັງອະ. ສ່ຳນີ້ບໍ່ເມື່ອຍດອກເນາະ. ໂດຍ ສ່ຳນີ້ບໍ່ເມື່ອຍດອກ ຂະໜາດໄປຂຶ້ນພູນັ້ນກໍຍັງບໍ່ທັນໄດ້ເມື່ອຍ. ອັນນັ້ນຄືຄວາມໝາຍທີ່ນ້ອງເພິ່ນຢາກສື່ອອກມາເນາະ ເຮົາມີແຕ່ອອກເຫື່ອອອກແຮງປະມານນີ້ນະເນາະ ສ່ຳນີ້ບໍ່ເມື່ອຍດອກ ທົນໄດ້ເນາະ. ມາແລ້ວພີ່ນ້ອງເນາະ ໄປທາງໃດນ້ອງທິງ? ຂຶ້ນພຸ້ນບໍ່? ໂອ້ຍເນາະ ແບກເມື່ອຍໆ ເອັມຮ້ອຍຈັກຂວດເດ້ເນາະ ໃຊ້ອາທາງ ໄປໃຊ້ອາທາງ ແມ່ນ້ອງຊາຍມານີ້ ມານີ້ ມານີ້ ປອດຢູ່ໃດ ປອດຢູ່ໃດ ຮະ ເອົາເງິນໄປຊື້ເອັມຮ້ອຍ ເອັມຮ້ອຍມາປັນກັນໄປນະ ອັນນີ້ເອົາເງິນນີ້ເອົາເດີ ບໍ່ເປັນຫຍັງ ເອົາໄປຊື້ກິນໄປ ສາມສີ່ຫ້າຂວດກໍວ່າກັນໄປ ນ້ຳສະປອນຊອກ ສະປອນເຊີກໍວ່າເອົາໄວ້ ຊື້ເອັມຮ້ອຍເດີ ໃຈເດີ ເດີເນາະ ອ້າຍຊ່ອຍບໍ່ໄດ້ແລ້ວບາດນີ້ ໄມ້ທັບຂາເມື່ອກີ້ນີ້ ແສບອີ່ຫຼີພີ່ນ້ອງ ແຕ່ວ່າຖອດສົ່ງໃຫ້ເບິ່ງບໍ່ໄດ້ເນາະ ເຈັບແສບເລີຍຂ້ອຍບາດນີ້ ແລ້ວກັນພີ່ນ້ອງເນາະ ເຮັດ ເອົາບີແບ່ງໃຫ້ນ້ອງເພິ່ນພີ່ນ້ອງເນາະ ອຶບ ໂອ້ໂຕ ນ້ອງສາວຂ້ອຍ ແບກໄມ້ກໍໄດ້ບາດນີ້ພີ່ນ້ອງເອີຍເນາະ ເອົາ ເອົາ ເອົາເນາະ ມື້ອື່ນເດີບາດນີ້ເດີເນາະ ນີ້ແຫຼະຊິໂຄ່ນຕົ້ນໄມ້ມື້ອື່ນພີ່ນ້ອງເນາະ ແລ້ວກໍເອົາເຮືອນນີ້ລົງກ່ອນ ຈຶ່ງເອົາມາຕົ້ນໄມ້ອອກພີ່ນ້ອງເນາະ ເອົາ ທາງບ່າວເຜິ້ງຊິມາແຈ້ງອັນນີ້ຈັກໜ້ອຍກ່ອນພີ່ນ້ອງເນາະ ແຈ້ງຍອດສົມທົບບ້ານນ້ອງລັງເພິ່ນພີ່ນ້ອງເນາະ ໃສ່ນ້ອງລັງ ນ້ອງລັງເນາະ ມານັ່ງນີ້ກ່ອນກໍໄດ້ ມາ ໃຫ້ທາງອ້າຍໆເພິ່ນຂົນກໍໄດ້ເນາະ ເອົາເປື້ອນໆຈັ່ງຊັ້ນແຫຼະເນາະ ອ້າຍກໍຍັງບໍ່ທັນລ້າງມືນີ້ ເບິ່ງພີ່ນ້ອງເນາະ ໂອ້ ໝົດແລ້ວ ກັນເດີ ກັນເດີພີ່ນ້ອງເດີເນາະ ອີກກ່ອນພີ່ນ້ອງເນາະ ຫຼົບມຸມນີ້ກ່ອນ ຢ້ານເດັກນ້ອຍຂ້ອນຂ້າງຫຼາຍພີ່ນ້ອງເນາະ ບໍ່ໃສ່ສົ້ງວ່າຊັ້ນຊະເນາະ ເອົາ ອ້າຍລົງຄລິບໄປເມື່ອກີ້ນີ້ພີ່ນ້ອງເນາະ ມີອັນຜູ້ໜຶ່ງພີ່ນ້ອງເນາະ ຄອມເມັນວ່າ ເອົາ ກ່ອນອື່ນກໍແລ້ວກັນພີ່ນ້ອງ ເທົ່າເພິ່ນກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນ ໃສ່ ຂໍອະນຸຍາດຕິດໄມນີ້ລະ ຈັບໂລດ ບໍ່ເປັນຫຍັງ ຈັບໂລດ ໃສ່ກໍໄດ້ ບໍ່ ເຈົ້າຈັບໂລດເຈົ້ານະ ໂອ້ຍ ໄປ ກໍເດີ ເດີ ກໍເດີ ຂໍອະນຸຍາດເດີພີ່ນ້ອງເດີເນາະ ອຶບ ເອົາ ກໍຄືວ່າທາງບ່າວເຜິ້ງພີ່ນ້ອງເນາະ ລົງຄລິບໄປເນາະ ທາງເພິ່ນວ່ານຳລຸງໜວດກໍມີ ນຳລຸງຈັນກໍມີ ກະທາງບ່າວເຜິ້ງບໍ່ຮູ້ອີ່ຫຼີພີ່ນ້ອງ ໃຫ້ຂໍ້ມູນຜິດໄປກໍຊິເຮັດແນວໃດຊະເນາະ ເນາະ ເອົາ ມື້ນີ້ທາງບ່າວເຜິ້ງມາແຈ້ງເພີ່ມອີກເດີຫຼ້າເດີ ນ້ຳອ້າຍມີເທົ່າໃດຕອນແລກ? 2 ລ້ານ ໃສ່ອີກ 3 ລ້ານ ໃສ່ອີກ 3 ລ້ານ ເປັນເທົ່າໃດບາດ? 5 ລ້ານ ເປັນ 5 ລ້ານເນາະ ໂດຍ ໂອເຄພີ່ນ້ອງເນາະ ນຳບ່າວເຜິ້ງມີຍອດສົມທົບເພີ່ມເປັນ 5 ລ້ານເດີພີ່ນ້ອງເດີເນາະ ມີທາງ ເດີ ເພິ່ນສົ່ງຮ້າຍຊ້ຳພີ່ນ້ອງເນາະ ສົ່ງຮ້າຍ ທາງບ່າວເຜິ້ງກໍບໍ່ຄ່ອຍລະອຽດແດ່ແຫຼະເນາະ ຖ້າແມ່ຄ້າໄລ່ທາງບ່າວຈັນກໍຫັກໄປໝົດແລ້ວ ທີ່ເຫຼືອຢູ່ບ່າວຈັນນະ 40 ກວ່າລ້ານພີ່ນ້ອງເນາະ ຕອນນີ້ນຳລຸງຈັນມີຢູ່ 47 ເດີພີ່ນ້ອງເດີ ທາງບ່າວເຜິ້ງລວມຍອດມາແລ້ວເນາະ ທາງລຸງຈັນມີຢູ່ 47 ລ້ານ ພ້ອມມຶງ ພ້ອມທຳໃຫ້ນ້ອງຕົກໃຈວ່າຊັ້ນເນາະ ທາງບ່າວເຜິ້ງເຮັດຄອນເທັນຜິດພາດ ເຮັດໃຫ້ນ້ອງຕົກໃຈແນວໃດກໍຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ ບໍ່ໄດ້ຂະໜາດນັ້ນ ຕື່ນຊື່ໆເນາະຫຼ້າເນາະ ໂດຍ ບໍ່ເປັນຫຍັງ ອັນນີ້ນ້ອງກໍບໍ່ຜິດດອກເນາະ ຂໍໂທດຂໍອະໄພຫຼາຍໆພີ່ນ້ອງເນາະ ທາງບ່າວເຜິ້ງຫຼິ້ນຫຼາຍໂພດ ກໍຂໍໂທດຫຼາຍໆຫັ້ນແຫຼະພີ່ນ້ອງເນາະ ພໍດີຊິມາແຈ້ງຍອດເພີ່ມບາດນີ້ເນາະ ນຳລຸງຈັນນີ້ມີຢູ່ 47 ລ້ານ ຫັກອອກຈາກຄ່າໄມ້ຄ່າຫຍັງເບິດແລ້ວພີ່ນ້ອງ ມີຢູ່ 47 ລ້ານກີບເນາະ ນຳທາງລຸງໜວດມີ 10 ລ້ານ ກີບ ພີ່ນ້ອງເນາະ. ທາງບ່າວເຜິ້ງມີຢູ່ 5 ລ້ານກີບເນາະ. ເອົາ ດຽວວ່າຊິຊື້ຫຍັງເພີ່ມເຕີມອີກ ດຽວທາງອ້າຍ ແລະກະທາງທີມງານກະຊິແຈ້ງເດີ. ຕອນນີ້ມີຢູ່ສາມຄົນ ພີ່ນ້ອງເນາະ ມີຍອດສົມທົບ ແຕ່ທາງບ່າວເຜິ້ງມີສອງເຈົ້າ ພີ່ນ້ອງເນາະ. ມີອ້າຍຮັກຄືເກົ່າແຫຼະ ພີ່ນ້ອງເນາະ ອ້າຍ ຄອບຄົວພານີ ມູນສະແຫວງຄືເກົ່າ ພີ່ນ້ອງ ສົມທົບມາບ້ານນ້ອງເພິ່ນ 3 ລ້ານເນາະ ທີ່ມອບ ຜູ້ດຽວກັນທີ່ມອບບັດເຕີມເງິນໃຫ້ເຈົ້າເດີຫຼ້າເດີ ເນາະ. ນັ້ນແຫຼະ ພີ່ນ້ອງເນາະ ເຈົ້າດຽວກັນ ພີ່ນ້ອງເນາະ ຜູ້ດຽວກັນເນາະ. ດີໃຈບໍ່? ໂດຍ ດີໃຈ ເນາະ ແຕ່ເງິນຍັງຢູ່ໃນບັນຊີເນາະ ເພາະວ່າບໍ່ໄດ້ກົດອອກມາເນາະ. ບໍ່ຢາກຖືເງິນສົດເດີ ພີ່ນ້ອງເນາະ ເວລາຈ່າຍເຂົ້າຂອງຈັ່ງໂອນເອົາກໍໄດ້ນະເນາະ. ກົດອອກມາກໍເສຍຄ່າຫັກຊື່ໆ ພີ່ນ້ອງເນາະ. ເອົາເນາະ ມີໃຜແດ່ມາຊ່ອຍມື້ນີ້? ມີຫຼາຍນະ ມີຫຼາຍ. ເມື່ອຍບໍ່? ພີ່ນ້ອງ. ດຽວອ້າຍຍັງໃຫ້ທາງອາທາງໄປຊື້ແນວມາສູ່ກິນຢູ່ເດີ. ໂອ້ຍ ຄືບໍ່ບອກ. ຮະ? ກໍເມື່ອຍແຮງແລ້ວນີ້ເດ. ຄືແບກໄມ້ນີ້ກໍດີໃຈແຫຼະເນາະ ເມື່ອຍກໍຕ້ອງອົດທົນແຫຼະ ເພາະວ່າແຮງດີໃຈ. ໂດຍ. ເພິ່ນຄິດວ່າ ຂໍໃຫ້ແບບວ່າບໍ່ຕ້ອງເສຍແຮງຫັ້ນນະ ເສຍແຮງກໍແບກຊື່ໆ. ໂດຍ. ແຕ່ວ່າເລື່ອງເງິນນີ້ເຮົາບໍ່ໄດ້ເປັນຄົນຈ່າຍ. ໂດຍ. ເພິ່ນກໍເລີຍຄິດວ່າ ຊິມັນເມື່ອຍໄດ້ອີຫຍັງອະ. ສ່ຳນີ້ບໍ່ເມື່ອຍດອກເນາະ. ໂດຍ ສ່ຳນີ້ບໍ່ເມື່ອຍດອກ ຂະໜາດໄປຂຶ້ນພູນັ້ນກໍຍັງບໍ່ທັນໄດ້ເມື່ອຍ. ອັນນັ້ນຄືຄວາມໝາຍທີ່ນ້ອງເພິ່ນຢາກສື່ອອກມາເນາະ. ເຮົາມີແຕ່ອອກເຫື່ອອອກແຮງປະມານນີ້ນະເນາະ. ສ່ຳນີ້ບໍ່ເມື່ອຍດອກ ທົນໄດ້ເນາະ. ກະດີໃຈນຳເນາະ ເປັນຍ້ອນບຸນວາສະໜາເຈົ້າເດີຫຼ້າເດີເນາະ. ຊຸມອ້າຍກະມີແຕ່ມາຊ່ອຍນີ້ແຫຼະ ຊ່ອຍຖ່າຍຄລິບຖ່າຍທຳໃຫ້ປ້າລຸງ FC ເບິ່ງເນາະ. ຜູ້ໃຫຍ່ເພິ່ນແຜ່ອອກໄປຫຼາຍ ຜູ້ໃຫຍ່ເພິ່ນເຫັນກະມີຕົ້ນສົງສານເຈົ້າ ຖືກຊະຕາ ມັກໃນຄວາມເປັນເຈົ້າ ມັກໃນແບບເຈົ້າ ເພິ່ນກະໃຫ້ຊຸມອ້າຍເປັນສະພານບຸນໃຫ້ເນາະ. ຊຸມອ້າຍກະມີແຕ່ມານີ້ແຫຼະ ເກັບພາບບັນຍາກາດ ຖ່າຍທຳໃຫ້ປ້າລຸງເພິ່ນເບິ່ງ ໃຫ້ FC ຜູ້ໃຫຍ່ໃຈດີເພິ່ນເບິ່ງ. ຖ່າຍຄລິບນ້ອງນີ້ ໃຜກໍຊິບໍ່ເຫັນດອກ. ເນາະ ແຕ່ກະໜຶ່ງຫັ້ນກະທີມງານນຳແດ່ພີ່ນ້ອງເນາະ. ຖ້າມີແຕ່ທີມງານກະຄືຊິບໍ່ມີມື້ນີ້ດອກ ທີມງານກະໄດ້ ຕ້ອງມີ FC ເນາະ ຫຼືວ່າຜູ້ທີ່ຮັບຊົມ ແລະ ຕິດຕາມຮັບຊົມເບິ່ງໃຫ້ຕະຫຼອດແຫຼະພີ່ນ້ອງເນາະ ທຸກໆຄລິບເລີຍເນາະ. ໂອ້ຍ ໄມ້ທັບຂາອ້າຍເມື່ອກີ້ນີ້ ຍັງເຈັບແສບຢູ່ນີ້ ຈັກຊິເປັນແນວໃດນີ້. ຖອດສົ້ງນີ້ຂຽວຈັກ ບໍ່ຄືກັນ ເນາະ. ທາງບ່າວເຜິ້ງກໍຢາກຊ່ອຍແຫຼະພີ່ນ້ອງເນາະ ພື້ນມັນ ຖະໜົນມັນລື່ນແດ່ ມັນພະລາດ ມັນມື່ນແດ່ ວ່າຊັ້ນຊະ ກະຊ່ອຍ ສາມາດຊ່ອຍໄດ້ຫັ້ນແຫຼະ. ວ້າຍ ຮ້າຍເມຍບໍ່ທິງ? ບໍ່ແມ່ນພີ່ນ້ອງເນາະ ຕອນນັ້ນເມຍຮ້າຍໄດ໋ ຖິ້ມແຮງໄດ໋. ຫຍອກຊື່ເດີເນາະ. ເມື່ອຍບໍ່? ໃຈເຢັນເນາະ. ອາທາງຍັງໄປຊື້ແນວມາສູ່ກິນຢູ່. ໂອ້ ນ້ອງຮັງແມ່ລູກອ່ອນນີ້ກໍບໍ່ທຳມະດາ ນ້ອງງາມ ຂໍໂທດຂໍອະໄພພີ່ນ້ອງເນາະ ທາງນ້ອງງາມເພິ່ນເນາະ ໄມ້ມີແຕ່ເສັ້ນໜາໆ ໜັກໆ ແບກລາວກໍໄດ້ເນາະ. ທາງພໍ່ລາວຊ່ອຍວຽກບໍ່ໄດ້ພີ່ນ້ອງເນາະ ມາງັດອັນນີ້ເພິ່ນກໍປ່ວຍຊ້ຳເນາະ. ຄືວ່າແຫຼະ ເພິ່ນເຖົ້າແລ້ວ ປົກກະຕິແລ້ວພີ່ນ້ອງເນາະ. ສຸດແຕ່ຢາກເຮັດແບບຄົນທາງນີ້ເພິ່ນກໍບໍ່ຮູ້ຈັກເຮັດຊື່ໆເດ້ເນາະ. ເພິ່ນເປັນມາແບບນີ້ມາແຕ່ເຫິງແລ້ວບໍ່ລະພໍ່ເຈົ້າ? ໂດຍ. ເຈົ້າກໍບາບສົງສານເພິ່ນພີ່ນ້ອງເນາະ. ແຕ່ເກົ່າພໍ່ເຈົ້າຄືຊິຫາໜໍ່ໄມ້ເກັ່ງເນາະ. ຫາໜໍ່ໄມ້ ເຮັດວຽກເລື່ອງແບບວ່າລ້ຽງຂ້ອຍແຕ່ນ້ອຍໆນະໄດ້. ແຕ່ດຽວນີ້ບໍ່ໄດ້. ໂດຍ. ຄາວແຕ່ກີ້ຈະໄປພູ ຈະໄປກັບໃຜ ສະໃຜພາຈະໄປ? ເຈົ້າຂຶ້ນພູນະ? ກັບແມ່. ກັບແມ່. ນັ້ນເລີ່ມປ່ວຍແລ້ວນະ. ແລ້ວເຮົາຈຳເປັນຕ້ອງຂຶ້ນພູຫັ້ນແຫຼະ. ຂຶ້ນໄປຫາຫຍັງລະ? ກໍໄປຫາໃນສິ່ງທີ່ແບບວ່າໄປຂາຍຢູ່ໃນຕະຫຼາດນັ້ນນະ. ຈຳພວກໃດແບບໃດລະ ຈະໄປຫາພວກເຫັດບໍ່ ພວກສັດປ່າບໍ່ ພວກໜໍ່ໄມ້ບໍ່ ຫຼືແມ່ນຫຍັງ ຈະໄປຫາແຕ່ເກົ່າ? ຈັກ ມັນລືມ ຮູ້ພາສາລາວຊັ້ນນະ. ຮູ້ພາສາລາວ ມັນເປັນໂຕແນວໃດ ລັກສະນະແບບໃດ? ມັນມີຫາງນຳ. ມີຫາງ? ມີຫາງ ໂດຍ. ຂົນຫຼາຍບໍ່? ໂດຍ ຂົນຫຼາຍ. ຄືໜູນີ້ບໍ່? ໜູ. ບໍ່ ຄືໜູນີ້ບໍ່ ແຕ່ວ່າມີຂົນຫຼາຍບໍ່? ໂດຍ. ໜ້າຈະເປັນກະລອກເນາະ ກະລອກບໍ່ ກະຮອກ ກະແຕ ກະຈ້ອນ ທີ່ຫຍັງໄປຫັ້ນແຫຼະພີ່ນ້ອງເນາະ. ແມ່ນບໍ່? ແມ່ນກະລອກບໍ່? ຄືໜູນີ້ແມ່ນບໍ່? ໂດຍ. ເນາະ ທາງນ້ອງເພິ່ນເວົ້າວ່າເປັນພາສາລາວ ນ້ອງເພິ່ນບໍ່ຮູ້. ບໍ່ຮູ້ພາສາລາວ. ເນາະ ດຽວກະຮູ້ ດຽວກະເປັນເນາະ. ເປັນແນວໃດ ບັດເຕີມເງິນເນາະ ທາງທີມງານຢອກເມື່ອກີ້ນີ້ນະ. ຢອກແລ້ວກໍຢາກຮ້າຍເພິ່ນແຫຼະ. ກະນ້ອງເພິ່ນກໍບໍ່ໄດ້ຮ້າຍດອກພີ່ນ້ອງເນາະ. ກໍເວົ້າແບບໄປຕາມຊັ້ນແຫຼະ ແບບວ່າຂ້ອຍແບບວ່າເຊື່ອ ແບບວ່າຍັງຢາກຈະມາກໃໝ່ຢູ່ນີ້ ຖືຊ່ອຍເພິ່ນ ແຕ່ວ່າເພິ່ນບາງຄົນບອກວ່າ ອ້າວ ມາລົງມານີ້ກ່ອນ ກໍບໍ່ໄດ້ຖືສາເພິ່ນ. ເນາະ ເພິ່ນມັກຢອກນະ ໃຫ້ເພິ່ນຢອກກໍໄດ້ ເນາະ. 100 ບັດ ໃຊ້ໄດ້ຮອດປີ 2031 ບໍ່ມີເບິດອາຍຸເນາະ. ບັດນະບໍ່ມີເບິດອາຍຸ ຮອດປີ 2031 ເດີພີ່ນ້ອງເດີເນາະ. ຮອດປີ 2031 ເນາະ ຈັ່ງເບິດອາຍຸເດີພີ່ນ້ອງເດີເນາະ. ທາງທີມງານກໍເປັນຫ່ວງ ຢ້ານວ່າມັນເບິດອາຍຸກ່ອນເນາະ. ອີກຈັກປີນີ້ 26 ອີກ 5 ປີ ອີກ 5 ປີຈັ່ງຊິເບິດອາຍຸເນາະ. ຄືວ່າໝົດບັດນີ້ອາຍຸຂ້ອຍຈັກປີແລ້ວ ຈະບໍ່ວັດເບິ່ງດູ. ໂອ້ ຕອນນີ້ເຈົ້າເທົ່າໃດ? 18 ພໍດີ. ໂອ້ ຂ້ອຍຕອນນີ້ບໍ່ແມ່ນ 18 ຕອນນີ້ 16 13 ໂດຍ ອີກ 5 ປີກໍພໍດີເປັນອັນ 18. ໂອ້ ກໍເລີ່ມໂຕເປັນສາວແລ້ວ ກໍເລີ່ມໂຕເປັນສາວແລ້ວເນາະ. ໂດຍ ເນາະ ເອົາ ກໍເບິ່ງແຍງໄປຫັ້ນແຫຼະເດີ. ການເບິ່ງການຫຍັງຄືກັນ ການເບິ່ງຢູທູບ ເຮັດແນວໃດແບບວ່າໃຫ້ມັນຊິພັດທະນາຕົວເຈົ້າຂອງເອງ. ເນຍ ໂດຍ ເນາະ. ມາແລ້ວພຸ້ນເນາະ ເຄື່ອງດື່ມ ເຢັນຢູ່ບໍ່? ເອົາໃຫ້ຊຸມເຈົ້າໂລດເດີ ອ້າຍບໍ່ໄດ້ກິນໄດ໋. ໂອ້ຍເນາະ ເອົາໂລດ ເອົາໂລດເດີເນາະ ເອົາຫັ້ນແຫຼະ ຊ່ອຍເນາະ. ມື້ກ່ອນນະກະ ມື້ຝົນຕົກກໍກິນແລ້ວເດີເນາະ ອັນນ້ອງທິງ ນ້ອງງາມເນາະ. ເອົາ ຄົນໄປປະແລ້ວ ອັນນັ້ນຄືພໍ່ຕົວແມ່ເພິ່ນເດີເນາະ. ແລ້ວຂ້ອຍແບກກາເຟ ຮະ? ຂ້ອຍແບກກາເຟ ຂ້ອຍບໍ່ມີຄູ່. ໂອ້ຍ ນ້ອງລະ ນ້ອງອັນນັ້ນເກືອບ ໂອ້ຍ ເກືອບນ້ອງ ຊິເກີດອັນນີ້ຊັ້ນ. ໄປ ຊິເຈົ້າໄປແບກແລ້ວກໍໄດ້ ດຽວຊິເກັບຂຶ້ນໃຫ້ກັບນ້ອງລາງເພິ່ນເດີ. ໄປ ອ້າວ ເພິ່ນບໍ່ໃຫ້ຈັບຊ້ຳພີ່ນ້ອງເນາະ ມັນທັບຂາເທື່ອໜຶ່ງນີ້ຢ້ານເລີຍລາວກໍໄດ້ເນາະ. ໂອ້ ເພິ່ນຂາຍຫຍັງດີນະເນາະ ໜໍ່ໄມ້. ເດີ ບາດນີ້ເດີ ອ້າຍຊິລວມຍອດໃຫ້ຟັງເດີ. ໜໍ່ໄມ້ມີຢູ່ 5 ລ້ານ ນຳລຸງໜວດມີຢູ່ 10 ລ້ານ ເປັນ 15 ນຳລຸງມີຢູ່ 47 ເປັນ 53 53 63 ລ້ານນະ. ທັງໝົດທັງມວນນະ 63 ລ້ານ. ສອງຄົນ ຮະ? ສາມຄົນຫຼືວ່າສອງຄົນ? ສາມຄົນແຫຼະ. ລວມເບິດ ຖ້າວ່າຜູ້ໃຫຍ່ເພິ່ນຊ່ອຍມານະ ກໍເປັນສີ່ຄົນເນາະ. ທັງນຳລຸງເພິ່ນນີ້ຈັກຊິແມ່ນຈັກເຈົ້າ ທັງນຳລຸງໜວດກໍຈັກຊິແມ່ນຈັກເຈົ້າ ແຕ່ທາງອ້າຍນະມີຢູ່ສອງເຈົ້າ ມີຢູ່ 5 ລ້ານກີບເດີ. ດຽວອ້າຍຈະໄປຊື້ເສົາມາໃຫ້ ອາດຈະເປັນມື້ອື່ນເດີ ຕີນເສົານະງາມໆເລີຍເນາະ. ນ້ອງທິງເດ້ ນ້ອງທິງ ນ້ອງທາງໄປໃສບໍ່ມື້ອື່ນ? ໄປໃສບໍ່ມື້ອື່ນ? ໄປເຮັດວຽກຢູ່ກັບນ້າບ່າວຈັນວ່າຢູ່ເຮືອນກ່ອນ. ອໍ ຊ່ວງນີ້ ໝາງເຮືອນແຫຼະ ໃຜຊິໝາງເນາະ. ຊຸມເຈົ້າໄປເຮັດວຽກ. ອໍ ໂຕທາງໂຕແມ່ກໍໄດ້ ເອົາເຄື່ອງດື່ມໄປໃຫ້ອັນພີ່ສະໃພ້ເຈົ້າແດ່ ກັບອັນທາງໂຕແມ່ເດີ. ເຈົ້າພີ່ສະໃພ້ຊອບນ້ຳໃດ? ຊອບນ້ຳໃດ ຖາມລາວ ລາວກິນຕົວໃດໄດ້ເນາະ. ບໍ່ ກິນນ້ຳໃດກໍໄດ້ເບິດແຫຼະ. ນ້ຳໃດກໍໄດ້ເບິດເນາະ. ເອົາເປັນໂຕທີ່ເພິ່ນກິນໄດ້ຫັ້ນແຫຼະເນາະ. ເນາະ ເອົາເນາະ ແບ່ງປັນກັນເນາະ ຈັກຊິພໍຫຼືບໍ່ເນາະ. ຂອບໃຈເດີ ເດີ ນ້ອງທິງບໍ່ເປັນຫຍັງ. ໂອ້ຍ ທາງນ້ອງທິງກໍຊ່ອຍວຽກຊ່ອຍງານທີມງານໄດ້ຫຼາຍເດ້ພີ່ນ້ອງເນາະ. ຕິແຕ່ບໍ່ບອກວ່າໃຫ້ເຮັດຫຍັງກໍແມ່ນເຮັດໂລດເນາະ. ເອົາແບ່ງປັນກັນກິນເດີເນາະ ພໍຢູ່ດອກເນາະ. ເອົານະ ໃຫ້ຄົບຢູ່ບໍ່ ພໍຢູ່ບໍ່ລະບາດນີ້ເນາະ. ເອົາມື້ໜ້າ ໂດຍ ບໍ່ເປັນຫຍັງນ້ອງທາງ ໂດຍເນາະ. ເອົ້າ ຊ່ອຍກັນພີ່ນ້ອງເນາະ. ທາງລຸງຈັນເພິ່ນມອບມາໃຫ້ເວັນນີ້ເນາະ ກໍເລີຍມີແບ່ງຊື້ຈັ່ງຊີ້ແຫຼະພີ່ນ້ອງເນາະ. ແລ້ວຂ້ອຍຊິແບກກັບໃຜລະ ແບບນີ້ໄປເບິດຊ້ຳ. ເອົາ ຢືນໃຫ້ກຳລັງໃຈເພິ່ນກໍໄດ້ເນາະ ຢືນໃຫ້ກຳລັງໃຈເອື້ອຍເນາະ ພີ່ສະໃພ້ ນີ້ເຫັນບໍ່ ຄັນວ່າເຈົ້າຫາພີ່ສະໃພ້ໃຫ້ອາທາງໄດ້ນີ້ ມີຄົນຊ່ອຍອີກນີ້ ຊິດີເນາະ. ແຕ່ວ່າ ແນວໃດ? ກໍບໍ່ຖືກຢູ່ແລ້ວໃດ໋. ຮະ? ຄືແບບວ່າຄົນມາຂຶ້ນເຮືອນເຮົານີ້ ເຮົາໃສ່ເພິ່ນກໍບໍ່ໄດ້ແຫຼະ. ໃສ່ເພິ່ນບໍ່ໄດ້. ເຈົ້າຮ້າຍຢູ່ບໍ່ແຫຼະ? ເຈົ້າກໍຮ້າຍພີ່ສະໃພ້ຢູ່ບໍ່? ບໍ່ຮ້າຍ ເບິ່ງຄົນຄືຊິບໍ່ຮ້າຍເນາະ. ແຕ່ຖ້າເວົ້າເຫິງໆ ແລ້ວເວົ້າເທື່ອດຽວນີ້ຄືຊິແບບຕ້ອງຄິດໄດ້ຫັ້ນນະ ຄົນນີ້ເນາະ. ແບບເວົ້າໜັກແໜ້ນຫັ້ນນະ ວ່າຊັ້ນຊະເນາະ. ເພິ່ນກໍເບິ່ງເພິ່ນ ຮະ? ເບິ່ງຊຸມເຮົາຄືຊິແບກບໍ່ໄດ້ແລ້ວ. ແບກໄດ້ຢູ່ບໍ່? ໃຊ່ເນາະ ອັນໃດແບກບໍ່ໄດ້ກໍໃຫ້ທາງເອື້ອຍສະໃພ້ເຈົ້າອັນນັ້ນກໍໄດ້. ມານ້ອງລັງ ນ້ອງລັງເຮົາມາອັນປິດຜ້ານະ. ປິດຜ້າ ນີ້ໄດ້ນີ້ ປິດຜ້າ. ໂອ້ ຍັງ ຍັງບໍ່? ຍັງປິດກໍໄດ້. ອໍ ໂຕເນາະ ຄ່ອຍ ເອົ້າ ຄືໄປແບບນີ້ຊັ້ນນະ. ນີ້ ແລ້ວຈະຫາແນວມາທັບເອົາກໍໄດ້ນີ້. ໂອ້ຍ ເຈັບ ແມ່ນແບບນີ້ ອັນນີ້ ຮະ ເອົາໄວ້ສີຂຽວນີ້. ເອົາສີຂຽວຂຶ້ນບໍ່? ເນາະ ສີນີ້ກໍໄດ້ເນາະ. ໄດ້ເບິດແລ້ວ ເນາະ ກໍວ່າງແລ້ວ. ເຈົ້ານະກໍຢູ່ ລະວັງຢ່າຍ່າງໄປຍ່າງມາຫຼາຍໄດ໋ ມັນ ເຈື່ອນທັບແຂ້ງທັບຂາ ເຈັບ. ຄືສູງແທ້ຢູ່ນີ້ນີ້ ວ່າກໍຕ້ອງ ໂອເຄ ເອົາສ່ຳນີ້ກ່ອນ ດຽວຊິໃຫ້ປ້າລຸງເພິ່ນເບິ່ງໄມ້ພີ່ນ້ອງເນາະ ກອງໄມ້ມັນທຶງໆ ທືດໆ ໂຕະໃຫຍ່ໂຕມະໂຫລານເນາະ. ປາດໂທ້ ຄືຊິມືດໆແທ້ລະ ໂທລະສັບຂ້ອຍນີ້ ຄືວ່າເອົາເຄື່ອງດີສຸດໃນຄອບຄົວມາໃຊ້ໄດ້ນີ້ເນາະ. ໂທລະສັບບ່າວເຜິ້ງຖ່າຍບໍ່ໄດ້ພີ່ນ້ອງເນາະ. ສຸດແລ້ວ ຍັງເຫຼືອຈັກອັນບໍ່? ອັນໃດລະ? ວ່າຍັງເຫຼືອຈັກອັນ? ຈັກອັນຊັ້ນບໍ? ໂຕຜ້າບັດເບິດແລ້ວບໍ່ເນາະ ຜ້າບັດເນາະ. ອໍ ທາງລຸງເພິ່ນຊື້ມາ ໂຕນີ້ກັບໂຕເທິງເດ້ ກໍເລີຍເບິດແລ້ວພີ່ນ້ອງເນາະ. ເອົາ ໃກ້ຊິເບິດແລ້ວແຫຼະພີ່ນ້ອງເນາະ. ຢາກຊ່ອຍອ້າຍບໍ່? ບໍ່ພ້າວກໍຢ່າເນາະ ມັນມີແຕ່ໂຕໃຫຍ່ເດ້. ບໍ່ໄດ້ໃຫຍ່ປານໃດ ເພາະວ່າແບ່ງສອງຄົນໄດ້ຢູ່. ໄປຊັ້ນ ໄປຊ່ອຍອັນ ໄປຊ່ອຍນ້າໃພ້ເຈົ້າ ໄປຊ່ອຍພີ່ສະໃພ້ເຈົ້າ ໄດ້ ດຽວໃຫ້ແມ່ເຈົ້າພັກກໍໄດ້ເນາະ. ໄດ້ ທາງນ້ອງເພິ່ນຢາກຊ່ອຍພີ່ນ້ອງເນາະ. ເອົາ ຢາກຊ່ອຍກໍໄປຊັ້ນເນາະ. ທາງບ່າວເຜິ້ງນີ້ຊິຂໍລາກ່ອນພີ່ນ້ອງເນາະ. ຢຸດກ່ອນ ພັກກ່ອນໄດ້ມື້ນີ້ໄດ້. ມັນທັບຂາຂ້ອຍແລ້ວ ພີ່ນ້ອງເອີຍ. ໂອ້ຍ ຍັງອັນແສບໆປວດໆຢູ່ຕອນນີ້ນະ. ເນາະ ໃສ່ກັບນ້ອງອາທາງໂລດ ໃສ່ຂາຂ້ອຍພີ່ນ້ອງເນາະ. ໄມ້ມັນເຈື່ອນລົງ ບໍ່ທັນຕັ້ງໂຕເນາະ ກໍມັນເປື້ອນແດ່ ກະໂດດໜີກໍບໍ່ທັນແລ້ວ. ໂອ້ ເນາະ ເປັນໃດລະ ໜັກບໍ່? ໂອ້ໂຫ ເຕັມຂາບາດນີ້ ຕົກຂີ້ຕົມແລ້ວພີ່ນ້ອງເອີຍເນາະ. ໜັກບໍ່? ມື້ອື່ນຢ່າໃຫ້ອັນນີ້ຍິນໄດ້ວ່າ ເຈັບບໍ່ເຈັບກະໂຕນັ້ນໆໆໆໆ ວ່ານັ້ນນະ ແຂງແຮງດີ ບໍ່ໄດ້ເຈັບດອກ. ວ່າມື້ອື່ນ ໂອ້ຍ ອ້າຍເອີຍ ເຈັບກະຕົນກະໂຕເດ້ ຊີ້ເດີ. ເພິ່ນບໍ່ໄດ້ບອກດອກ ຖ້າ ເຈັບ ບໍ່ເວົ້າດອກເນາະ. ນັ້ນແຫຼະ ເຮັດ ທາງນ້ອງງາມ ໄດ້ບໍ່ນ້ອງງາມ ໄດ້ບໍ່? ເອົາ ຊ່ອຍກັນພີ່ນ້ອງເນາະ. ໂຕເນາະ ເອົາ ດີອົກດີໃຈພີ່ນ້ອງເນາະ. ຍອດສົມທົບບ້ານນ້ອງເພິ່ນກໍເພີ່ມກັນເຂົ້າມາເລື້ອຍໆແລ້ວ ຕອນນີ້ກໍໄດ້ ກໍມີແຕ່ຂ່າວດີເຂົ້າມາ ນຳບ່າວເຜິ້ງ 5 ລຸງໜວດ 10 ນຳລຸງ 47 47 ໃສ່ຂອງບ່າວເຜິ້ງ 5 ກໍເປັນ 53 63 ເນາະ. ຍອດລວມທັງໝົດ 63 ລ້ານກີບພີ່ນ້ອງເນາະ. ສາ ກໍໄວ້ສົມທົບເຮັດບ້ານ ຊ່ອງ ໃຫ້ມັນໝົດໄວໆ. ຄ່າສ້າງຫັກອອກໄປປະມານ 25 ລ້ານນີ້ແຫຼະເນາະ ເພາະວ່າຂະໜາດທຽບເທົ່າກັບບ້ານນ້ອງປັອບ ນ້ອງໃຈດີເພິ່ນເນາະ. ຄ່າສ້າງບ້ານນ້ອງປັອບເມື່ອກີ້ນີ້ນະ 25 ລ້ານເດີພີ່ນ້ອງເດີເນາະ 26 ລ້ານ. ທາງບ່າວຊຽງເພິ່ນເພີ່ມພິເສດໃຫ້ທາງພໍ່ຊ່າງເພິ່ນພີ່ນ້ອງເນາະ. ເປັນແນວໃດແດ່ພີ່ນ້ອງເນາະ ສ້າງບ້ານນ້ອງປັອບເນາະ ພໍ່ຊ່າງງາມບໍ່ເນາະ? ເປັນແນວໃດກໍຕອບຕິ ບໍ່ຍິ້ມເນາະ ຄອມເມັນຕິຊົມກັນເຂົ້າມາເນາະ. ໂອ້ຍ ເຮັດ ນ້ອງທິງເຮັດ ຢ່າງໜ້ອຍໆ ໃຫ້ຂ້ອຍແບກໄມ້ຊ່ອຍກັນຍັງດີເນາະ. ຂ້ອຍ ໄອ້ທິງ ບ້ານ 35 ຢ່າງໜ້ອຍໆ ໃຫ້ຂ້ອຍແບກໄມ້ໃຫ້ກໍຍັງດີ ແມ່ນບໍ່ນ້ອງທິງ? ອ້າຍ ທາງນ້ອງງາມຈຶໃຈລາວ ໄດ້ຄຳຄົມໃຫ້ຜົວລາວແລ້ວລາວ. ເອົາເນາະ. ໂຕນ້ອງອາທາງນີ້ກໍພໍແລ້ວ. ນ້ອງອາທາງນີ້ເຄີຍ ທາງບ່າວບຸນເຄີຍພາໄປ ໂອ້ ສະຫວັນນະເຂດຢູ່ເນາະ. ເປັນໃດນ້ອງ ສະຫວັນນະເຂດຕະກີ້ ໂອ້ ງາມບໍ່? ບັດນີ້ຢາກໄປອີກບໍ່ບັດນີ້? ບໍ່ໄດ້ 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 ບໍ່ມີເງິນໄປ. ໂອ້ຍ ມີໂອກາດພີ່ນ້ອງເນາະ ບັດໜ້າບັດໃນຢາກພານ້ອງໄປທ່ຽວຢູ່ເນາະ. ໂອ້ຍ ຖ້າມັນບໍ່ມີວຽກບໍ່ມີງານກໍບໍ່ຈຳເປັນແຫຼະພີ່ນ້ອງເນາະ. ມີວຽກມີງານຈຳເປັນເພິ່ນເລີຍຈຶ່ງ ອົດທົນ ອົດທົນ ໄປເນາະ ເຫຼືອໜ້ອຍດຽວ. ເອົາ ສູ້ ສູ້ ໂອ້ຍ ມັນບໍ່ ໄມ້ເສັ້ນນັ້ນໃຫຍ່ຄັກດີນະພີ່ນ້ອງເນາະ ເສັ້ນນັ້ນນະ ມັນໃຜກໍແບກບໍ່ໄດ້ຄືກັນ. ເອົາເນາະ ຂຶ້ນພູກໍຂຶ້ນມາແລ້ວ ທາງນ້ອງລັງເພິ່ນວ່າເນາະ. ຂຶ້ນແລ້ວ ສຳພາສາແບກໄມ້ນີ້ ໂອ້ຍ ແບກໄປດຽວສອງທ່ອນກໍໄດ້ຕິ. ໂອ້ ບໍ່ໄດ້ ບໍ່ໄດ້ເນາະ ແບກດ້ວຍ. ເອົາ ຄ່ອຍໄດ້ ປະຫຼາດໄດ້ເນາະ. ເອົາເນາະ ໃກ້ແລ້ວລະພີ່ນ້ອງເນາະ ຍັງອີກສີ່ຫ້າເສັ້ນ ຫ້າເສັ້ນກໍເສັ້ນບັກໃຫຍ່ເນາະ. ໄມ້ລັອດນີ້ຖືວ່າງາມແຮງເລີຍເນາະ ງາມແບບບໍ່ມີບ່ອນຕິເລີຍເນາະ ແຂງຫົກ ປົກກະຕິຊິໄດ້ແຂງຫ້າ ເນາະ. ອັນນີ້ ກໍເປັນໂຊກເປັນເຫວໄປແລ້ວພີ່ນ້ອງເນາະ. FC ປ້າລຸງເພິ່ນຄອມເມັນແນະນຳກັນເຂົ້າມາວ່າ ຄືບໍ່ໃຫ້ທາງຊາວບ້ານເພິ່ນມາລວມຕົວກັນ ແລ້ວກໍຂຸດສະຕາມຮ່ອງໃຫ້ລົງມາຢູ່ນີ້. ນ້ຳໄຫຼໄປຄືເກົ່າພີ່ນ້ອງເນາະ ນອກຈາກຂຸດຕັ້ງແຕ່ເທິງພຸ້ນນະເນາະ. ໄປ ຮຶບ. ອ້າວ ຄົນ ທາງຂຶ້ນທາງລົງກໍລຳບາກຊ້ຳພີ່ນ້ອງເນາະ. ທາງຫາພີ່ສະໃພ້ມາຊ່ອຍແບກໄມ້ເດີບັດນີ້ເດີ. ມີແລ້ວບໍ່ຄົນໃນໃຈ? ບໍ່ມີຊ້ຳ. ເອີຍ ໂອ້ຍ ເອົາ ບໍ່ເວົ້ານຳດອກ ຄົນບໍ່ມີຄົນໃນໃຈ. ໄປແບກໄມ້ພຸ້ນໄປ. ກໍຫຍອກເດີຫຼ້າເດີເນາະ. ເອົາ ພີ່ນ້ອງເນາະ. ອຶບ ຫາພີ່ສະໃພ້ແບກໃຫ້ຂ້ອຍແດ່ເດີ. ຂ້ອຍຢາກໄດ້ພີ່ສະໃພ້. ຢາກໄດ້ພີ່ສະໃພ້ບໍ່? ໂອ້ຍເນາະ. ເອົາ ນ້ອງງາມກໍສູ້ອີ່ຫຼີນີ້ເນາະ. ເຮັດລະເຮັດຄ່ອຍໆໄປ ທາງຂຶ້ນກໍຍາກລຳບາກ. ວ່າຈະໝົດມືຂ້ອຍ ຄືບໍ່ນີ້ ພະລາດໄດ້ລະເອີຍເນາະ. ເອົາ ຂ້ອຍຢາກຫາລູກເຂີຍ ຂ້ອຍຍັງນ້ອຍຫາບໍ່ໄດ້. ເຮັດ ຈະແບກມື ດຽວນີ້ລະຍາກ. ໄປ ໄປ. ຂຶ້ນຢູ່ບໍ່ໄດ້ພີ່ນ້ອງເນາະ. ແດງເດືອດທາງນະ. ເອົາ ພີ່ນ້ອງເນາະ ກະເກືອບແລ້ວ ເຫຼືອອີກສາມເສັ້ນ ອີກຮອບໜຶ່ງກໍແລ້ວແຫຼະເນາະ. ກໍມີແຕ່ຊິໃຫ້ທາງນ້ອງລັງຂອບບຸນຂອບຄຸນທາງຄອບຄົວພານີມູນສະແຫວງເດີ. ຈື່ບໍ່? ໂອເຄ ຕັ້ງມຸກຕັ້ງໃຈເດີຫຼ້າເດີເນາະ. ໂອ້ ທີ່ໄດ້ວ່ານີ້ ຂອບຄຸນຫຼາຍໆເດີ ທີ່ເອົາເງິນສົມທົບມາເຮັດເຮືອນໃຫ້ລູກ. ໂດຍ. ສ່ຳນີ້ລູກກໍດີໃຈແລ້ວ ເພາະວ່າສິ່ງທີ່ລູກຢາກໄດ້ຫັ້ນນະ ກໍໄດ້ເປັນຄວາມຈິງຫັ້ນນະ. ຝັນເປັນຈິງແລ້ວເນາະ. ໂດຍ. ແຄ່ນີ້ລູກກໍດີໃຈແລ້ວ ດີໃຈສຸດໆເລີຍ. ໂດຍ. ແລ້ວຂໍໃຫ້ແມ່ຢູ່ດີມີແຮງ. ໂດຍ. ທາງພໍ່ລຸງແມ່ປ້າເດີຊະ. ຂໍໃຫ້ພໍ່ລຸງແມ່ປ້າຢູ່ດີມີແຮງເດີຊະ. ພໍ່ລຸງແມ່ປ້າຢູ່ດີມີແຮງເດີ. ນ້ອງເພິ່ນຍັງບໍ່ເກັ່ງປານໃດພີ່ນ້ອງເນາະ. ໂດຍ. ແຕ່ຖ້າວ່າເກັ່ງນີ້ຊິຂອບໃຈຫຼາຍໆກວ່ານີ້ເນາະ. ໂດຍ. ຕົວສັ່ນ ມືສັ່ນ ມືສັ່ນແລ້ວ. ໂດຍ. ເອົາ ຂໍໄປແບກໄມ້ກ່ອນເດີ. ໂດຍເນາະ ນ້ອງຂໍໄປແບກໄມ້ກ່ອນ. ໂດຍ. ໂອເຄ ເນາະ ເອົາໄມ້ມາໃຫ້ອ້າຍລະເນາະ. ເຮົາລືມໄວ້ໄມ້ຢູ່. ເອົາ ໃສ່ເນາະ ເສື້ອຂາວຊ້ຳບາດນີ້ເນາະ ມືກໍເປື້ອນຊ້ຳ. ໂອ້ຍ ຖືກເສື້ອຖືກໄມ້ອ້າຍ ບໍ່ເປັນຫຍັງ. ໄປກັນເດີນ້ອງງາມເດີ ຂອບໃຈເດີ. ເອົາ ສະບາຍດີຈ້າເນາະ. ໂອ້ຍເນາະ ພີ່ພະເອກເຮົາສອງຄົນ ພີ່ນ້ອງເນາະ. ໄປກ່ອນ ດຽວມື້ໜ້າຊິແວະມາໃໝ່ເດີເນາະ. ເອົາ ສະບາຍດີປ້າລຸງເພິ່ນແດ່ເລີຍເນາະ. ໄປພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ ທາງພໍ່ເຜິ້ງຂໍຕົວລ່ຳລາແລ້ວພີ່ນ້ອງເນາະ. ສະບາຍດີເຈົ້າ.